ນສົງໄສບໍ່ວ່າເດັກນ້ອຍເຫຼົ່ານີ້ແມ່ນໃຜ ແລະ ພວກເຮົາເຮັດຫຍັງ? ຖ້າສົງໄສແລ້ວ ເຮົາໄປເບິ່ງກັນເລີຍ. SCC ຫຼືວ່າກາເຟນັກຮຽນຮ່ວມໃຈ ເປັນໂຄງການໜຶ່ງທີ່ລວບລວມເອົາທັກສະຊີວິດ ແລະ ທັກສະທຸລະກິດຫຼາກຫຼາຍ ເພື່ອມາໃຫ້ນັກຮຽນໃນສູນໂລນບັບຟາໂລໄດ້ຮຽນຮູ້ ແລະ ພວກເຮົາຂາຍກາເຟ, ເຊິ່ງກາເຟທີ່ພວກເຮົາຂາຍແມ່ນຊະນິດອາຣາບິກາ 100% ຈາກແຂວງຊຽງຂວາງ, ເຊິ່ງເປັນພື້ນທີ່ທີ່ຖືກຖິ້ມລະເບີດຫຼາຍທີ່ສຸດໃນປະເທດລາວ. ເຮົາແບ່ງອອກເປັນທັງໝົດສີ່ຝ່າຍດ້ວຍກັນ. ຂ້ອຍມີຊື່ວ່າ ພູວັນ ສຸທິວັນ ເປັນຫົວໜ້າຂອງຝ່າຍບັນຊີ ແລະ ວັນນິດາ ຈັນທະສຸກ ເປັນຮອງຫົວໜ້າຝ່າຍບັນຊີ. ເຊິ່ງແອັກເຄົາຂອງພວກເຮົາ, ໜ້າວຽກຫຼັກໆຂອງພວກເຮົາຈະມີສາມຢ່າງ ກໍຄື ຂຽນບິນ, ຄວບຄຸມເງິນທັງໝົດໃນ SCC ແລະ ເມື່ອຮອດທ້າຍເດືອນ, ພວກເຮົາຈະມີການວາງແຜນລົງໄປເກັບເງິນ ແລະ ສະຫຼຸບຂໍ້ມູນຕ່າງໆທີ່ຢູ່ໃນເດືອນນັ້ນ. ພວກເຮົາແມ່ນຝ່າຍເຊລ ຫຼືວ່າເຊລດີພາດເມັນ. ນ້ອງມີຊື່ວ່າ ບຸນສີຢ່າງ ໄລເຈຍ ແລະ ສະມາຊິກ ລູກຜູ້ຫຼໍ່. ພະແນກຝ່າຍເຊລເຮົາແມ່ນຈະແບ່ງອອກມາເປັນພະແນກຍ່ອຍອີກ ກໍຄືພະແນກສະຕັອກຄອນໂທຣເລີ ເຊິ່ງກ່ອນໜ້ານັ້ນເຮົາຈະໄປຮູ້ຈັກກັນວ່າພະແນກເຊລຂອງເຮົາແມ່ນເຮັດວຽກກ່ຽວກັບຫຍັງ. ຝ່າຍເຊລເຮົາແມ່ນຈະເຮັດວຽກກ່ຽວກັບການຮັບອໍເດີ ການສັ່ງຊື້ຈາກລູກຄ້າ ແລະ ກວດຈຳນວນກາເຟຄ້າງໃນແຕ່ລະຮ້ານທຸກໆທ້າຍເດືອນ. ເພາະນັ້ນເຮົາຕ້ອງໝັ້ນໃຈວ່າແຕ່ລະຮ້ານມີກາເຟພຽງພໍທີ່ຈະວາງຂາຍ. ທຸກໆທ້າຍເດືອນເຮົາຕ້ອງລາຍງານຍອດຈຳນວນການໄດ້ຂາຍ ແລະ ຄ້າງໃນແຕ່ລະຮ້ານ. ຕ້ອງບອກໃຫ້ຜູ້ແຈກຈ່າຍກະກຽມສັ່ງຊື້ກາເຟໃຫ້ພຽງພໍ ແລະ ບອກໃຫ້ຝ່າຍບັນຊີໄປເກັບເງິນເມື່ອແຕ່ລະຮ້ານເພິ່ນຂາຍໝົດແລ້ວ. ສະບາຍດີ, ຂ້ອຍມີຊື່ວ່າ ອາມີ. ໜ້າວຽກຂອງຂ້ອຍແມ່ນກວດກາເຟຢູ່ທີ່ສູນໂລນບັບຟາໂລ. ສະບາຍດີ, ຂ້ອຍເອງມີຊື່ວ່າ ທ້າວສຸກຢ່າງ ເຊິ່ງເປັນຫົວໜ້າທີມຂອງຝ່າຍໂອເປີເຣຊັນ. ໂດຍສະບາຍດີ, ສ່ວນນ້ອງມີຊື່ວ່າ ທ້າວສຸລິນ. ໂດຍສະບາຍດີ, ສ່ວນນ້ອງເອງມີຊື່ວ່າ ທ້າວວຽງນະຄອນ. ໂດຍສະບາຍດີ, ນ້ອງເອງມີຊື່ວ່າ ຫຼໍ່ວັງເຊ. ເຊິ່ງຝ່າຍໂອເປີເຣຊັນນີ້ມັນກໍຈະແຍກອອກເປັນສອງພະແນກຫຼັກໆ ຄືຝ່າຍສົ່ງ ແລ້ວກໍຝ່າຍສັ່ງ. ສ່ວນຝ່າຍສົ່ງ ເຮົາຈະສົ່ງກາເຟໃຫ້ກັບແຕ່ລະຮ້ານ ຫຼືວ່າລູກຄ້າປະຈຳຂອງເຮົາ. ສະບາຍດີ, ນ້ອງຊື່ປັນຍາ. ສະບາຍດີ, ນ້ອງຊື່ວ່າ ກັອບປີ້. ຕຳແໜ່ງຂອງນ້ອງແມ່ນໂປຣດັກຊັນ, ເຊິ່ງໜ້າທີ່ຫຼັກຂອງພວກເຮົາຈະແມ່ນສັ່ງກາເຟຫຼັງຈາກທີ່ກາເຟໝົດ. ສະບາຍດີທຸກຄົນ, ຂ້ອຍ ໄຂແຜນ ເສລີ ຜ່ອງໃສ ເປັນຜູ້ ສະບາຍດີທຸກຄົນ, ຂ້ອຍຊື່ ມາລິສາ ແລະ ເປັນ ສະບາຍດີທຸກຄົນ, ຂ້ອຍຊື່ ດາວັນ. ເຊິ່ງໜ້າວຽກຫຼັກໆຂອງພວກເຮົາເນາະ ແມ່ນພວກເຮົາຈະເຮັດວຽກກ່ຽວກັບການໂປຣໂມດສິນຄ້າຂອງພວກເຮົາຜ່ານທາງຊ່ອງທາງອອນລາຍຕ່າງໆ ກໍຄືການໂປຣໂມດກາເຟຕົວນີ້ນັ້ນເອງ ເພື່ອໃຫ້ທຸກຄົນໄດ້ຮູ້ຈັກກ່ຽວກັບສິນຄ້າຂອງພວກເຮົາໄດ້ຫຼາຍຍິ່ງຂຶ້ນ. ແລະ ນອກຈາກນີ້ແລ້ວ ພວກເຮົາຍັງມີການຂາຍກາເຟອອນລາຍໃຫ້ກັບລູກຄ້າທີ່ຢູ່ຕ່າງເມືອງ, ຕ່າງແຂວງ ແລ້ວກໍຕ່າງປະເທດອີກນຳ. ທຸກຄົນສາມາດໄປຕິດຕາມພວກເຮົາໄດ້ທີ່ເຟສບຸກ, ອິນສະຕາແກຣມ ແລ້ວກໍຕິກຕັອກນຳເດີ້. ບາຍບາຍ.